ສຳລັບພາກປະຕິບັດລົດຈັກເນາະ ທີ່ເປັນຫ້ອງ A ນັ້ນ ການເຊັງມີຢູ່ສາມພາກເນາະ ກໍຄືເລກ 0 ໃຫຍ່ສອງຮອບ, ເລກ 8 ສອງຮອບ, ເລກ 0 ນ້ອຍ ແລ້ວກໍອອກເລີຍເນາະ. ມາເບິ່ງວິທີປະຕິບັດກັນເນາະ. ເອົາເລີຍ ກໍເຂົ້າໄປເນາະ ເຂົ້າຕາມທາງເຂົ້ານີ້ເນາະ. ເລກ 0 ໃຫຍ່ ເລກ 0 ໃຫຍ່ກໍຈະອ່ຽວຕາມນີ້ເນາະ. ນີ້ ເຮົາຈະເຫັນວ່າລາວຕີບໍ່ໃຫ້ຢຽບເສັ້ນເດີ ບໍ່ໃຫ້ເອົາຕີນລົງ ແລະກໍບໍ່ໃຫ້ຕີນລົງກໍບໍ່ໄດ້ເນາະ. ນີ້ເນາະ ນີ້ຄືເລກ 0 ໃຫຍ່ ເລກ 0 ໃຫຍ່ເນາະ. ເມື່ອຄົບສອງຮອບແລ້ວກໍຊິເປັນເລກ 8 ເນາະ. ນີ້ຄືເລກ 8 ກໍຈະເຂົ້າກາງເນາະ ເຂົ້າມາໃນຫວ່າງຕົວນີ້ເນາະ. ນີ້ເນາະ ແດງໆນີ້ເນາະ ແດງໆນີ້ເນາະ ເລກ 8 ສອງຮອບ ເຂົ້າມາລັກສະນະນີ້ເນາະ ບໍ່ໃຫ້ຢຽບເສັ້ນເດີ ສອງຮອບເນາະ. ແລ້ວຈາກນັ້ນກໍເປັນເລກ 0 ນ້ອຍ ແລ້ວກໍຖືວ່າອອກເລີຍ ນີ້ເນາະ. ເຂົ້າມານີ້ຄື 0 ນ້ອຍ ຄືເຂົ້າເຄິ່ງໜຶ່ງ ແລ້ວກໍອອກເລີຍ ກໍຖືວ່າສຳເລັດເນາະ.